ກຳຂໍ້ມູນຜ່ານມາ ເປັນສັດເນາະ ກໍຍັງຊິມີຫຼາຍຢູ່ ສັດສິ່ງຢູ່ນຳປ່ານະ ເປັນລີງ ຄາງ ຊະນີ ເປັນກວາງ ບໍ່ມີ ອັນນັ້ນມັນໄປໄກແລ້ວ ຍັງແຕ່ຟານ ເປັນເສືອກໍບໍ່ມີ ຊ້າງກໍບໍ່ມີ ໝົດແລ້ວ ມັນໜີໄປໝົດ ຍັງແຕ່ຈຳນວນໜຶ່ງ. ໂອ້ຍ ເຂົາເຈົ້າກະບໍ່ເຂົ້າໃຈເນາະ ກ່ຽວກັບເລື່ອງລະບຽບກົດໝາຍ ເລື່ອງໃນການປົກປັກຮັກສາ ເປັນທີ່ດິນ ພວກປ່າໄມ້ ເປັນປະເພດວ່າ ຊັບສິນ ວ່າສິ່ງທີ່ຕ່າງໆ ຕາມທີ່ວ່າ ພວກເຮົານຳ ໝູນໃຊ້ໃຫ້ປະຊາຊົນພວກທີ່ບໍ່ໄດ້ເຂົ້າມາຮ່ວມ ໃຫ້ກະຈ່າງແຈ້ງ ອະທິບາຍ ເຂົ້າໃຈ ພ້ອມກັນອະນຸລັກຮັກສາຊັບພະຍາກອນ. ຊ້າງໂຕເກົ່ານີ້ປະມານ 2015 2016 ນີ້ແຫຼະເນາະ. ວັງສະຫງວນໂຕນີ້ລະເປັນໂຕຂອງເກົ່າແກ່ຢູ່ແລ້ວເນາະ, ແຕ່ມາສະໄໝອັນລຸງແສງຈັນເປັນນາຍບ້ານ ເປັນເລຂາເນາະ, ເພິ່ນໄດ້ແຕ່ງຕັ້ງຂຶ້ນ ເປັນອອກກົດລະບຽບໝົດ, ແຕ່ວ່າມາ ຜ່ານມາການຈັດຕັ້ງຂອງບ້ານເນາະ ປ່ອຍປະລະເລີຍ ແລ້ວຈັ່ງເປັນແບບນີ້ມາໄດ້ປະມານ 2-3 ປີນີ້ແຫຼະເນາະ. ບ້ານເຮົາກັບບ້ານບາງບ້ານຄືຊິບໍ່ແຕກຕ່າງກັນຫຼາຍ ຖ້າເຮົາວ່າເຮັດໄດ້ຄືເຂົາເນາະ, ສ້າງວັງສະຫງວນໄດ້ຄືເຂົາຫັ້ນນະ. ເພາະວ່າມັນຈະມີ ມັນເປັນສາຍນ້ຳອັນດຽວກັນ ຕິດຕໍ່ກັນ, ມີແຕ່ວ່າຕ່າງກັບບ້ານບາງອັນ ບາງບ້ານກັນວ່າອ່ອນຊື່ໆ ໂຕນີ້ເນາະ. ຖ້າເຮົາເຮັດໄດ້ຄືເຂົາ ເຮົາກໍຈະເປັນການສ້າງລາຍຮັບເຂົ້າບ້ານໂຕນີ້ເນາະ, ເປັນແຫຼ່ງແຜ່ພັນຂອງສັດນ້ຳເນາະ, ແຫຼ່ງເພາະພັນໂຕນີ້ຫັ້ນນະ. ຄັນເຮົາເຮັດໄດ້ຄືເພິ່ນກໍດີ ຈະມີລາຍຮັບເຂົ້າບ້ານອີກ, ປາກໍແຜ່ພັນຮອດລູກຮອດຫຼານໂຕນີ້ນະເນາະ, ຜົນປະໂຫຍດຫັ້ນນະໂຕນີ້. ດີໃຈເນາະ ທີ່ອັນທາງນັກສຶກສາໄດ້ລົງມາທາບທາມເນາະ ໄດ້ມາຕັ້ງກິດຈະກຳເພື່ອປຸກລະດົມໃຫ້ປະຊາຊົນເພິ່ນສ້າງວັງສະຫງວນຄືນ ເພື່ອຊີວິດຕໍ່ໜ້າຂອງເຂົາເຈົ້າ. ເພາະວ່າຜ່ານມາເຮົານີ້ກໍເຮັດວຽກຮ່ວມກັນມານີ້ກໍເປັນມື້ທີຫ້າເນາະ, ມື້ທີຫົກເນາະ. ຖືວ່າຮູ້ສຶກວ່າຂອບໃຈໝົດທຸກຄູ່ທຸກຄົນຫັ້ນແຫຼະ, ໝົດທັງທີມງານຫັ້ນແຫຼະ ທີ່ວ່າຈະມາສ້າງວັງສະຫງວນໂຕນີ້ຂຶ້ນ. ເພາະວ່າຜ່ານມານີ້ ບ້ານນ້ຳອໍນີ້ເຮົາເຄີຍຫຼາຍໆໂຄງການເພິ່ນມາທາບທາມເນາະ, ແຕ່ກໍບໍ່ໄດ້ຮັບຜົນຈັກເທື່ອ. ແຕ່ວ່າຖືວ່າໂຊກດີທີ່ວ່າທີມງານເຮົາເທື່ອນີ້ມາທາບທາມເພິ່ນ ແລະ ມີການສະເໜີຈາກບ້ານໄປ ຖືວ່າເພິ່ນຕ້ອນຮັບຂັບສູ້ດີຫັ້ນນະ, ຖືວ່າ ເປັນການມາຊຸກຍູ້ຕື່ມ ປຸກຈິດລະດົມໃຫ້ເຂົາມີຄວາມຄິດທີ່ເຄີຍແຕ່ກີ້ຫັ້ນບໍ່ຢາກສ້າງວັງສະຫງວນ. ພວກນ້ອງມາແລ້ວ ມາການປຸກຈິດສຳນຶກໃຫ້ເຂົາມີຄວາມກະຕືລືລົ້ນ ສະແດງອອກ ຄືວ່າຕ່າງໆທີ່ເຮົາເຄີຍເຫັນຜ່ານມາ ຜ່ານມາຫຼາຍໆມື້ຫັ້ນແຫຼະເນາະ. ອາຈານກໍມີຄວາມພາກພູມໃຈ ດີໃຈທີ່ສຸດທີ່ໄດ້ມີສ່ວນຮ່ວມເນາະ ໃນການລົງມາສ້າງວັງສະຫງວນໃນຄັ້ງນີ້ໃຫ້ແກ່ບ້ານນ້ຳອ່ອນ ແລ້ວກໍເພື່ອເຮັດໃຫ້ບ້ານນ້ຳອ່ອນນີ້ມີຄວາມຍືນຍົງໃນການແຫຼ່ງຂອງພັນປາເນາະ ແລ້ວກໍເຮັດໃຫ້ໝູ່ບ້ານນີ້ມີຄວາມອຸດົມສົມບູນ ແລ້ວກໍຮູ້ສຶກວ່າດີໃຈ ບໍ່ມີແນວຊິພັນລະນາແລ້ວເນາະ ຊຶ່ງແຕ່ວ່າອາຈານໄດ້ເຂົ້າມາຮ່ວມໃນຄັ້ງນີ້ ແລ້ວກໍເປັນຈຸດໜຶ່ງທີ່ສຳຄັນ ທີ່ວ່າໃຫ້ນຳພານັກສຶກສາໄດ້ມາຄັ້ງນີ້ ກໍເພື່ອສ້າງແຫຼ່ງວັງສະຫງວນແຫ່ງນີ້ໃຫ້ມີຜົນປະໂຫຍດໃຫ້ແກ່ບ້ານນ້ຳອ່ອນໃນຄັ້ງນີ້ເນາະ.